ບັນຫາກ່ຽວກັບໝາຕົກນ້ຳສ້າງນີ້ ເປັນປາກົດການໜຶ່ງທີ່ມີການເກີດຂຶ້ນຫຼາຍໆທ້ອງຖິ່ນ, ໂດຍສະເພາະແມ່ນຢູ່ທ້ອງຖິ່ນຫ່າງໄກສອກຫຼີກທີ່ບໍ່ເປັນຕົວເມືອງ. ມັກເກີດຂຶ້ນຢູ່ໃນກໍລະນີທີ່ວ່າໝາຫັ້ນໄດ້ປະປ່ອຍ ແລ້ວກໍບໍ່ໄດ້ມີການມັດການຜູກໄວ້, ຈຶ່ງເຮັດໃຫ້ໝາຫັ້ນມີການເລາະຫຼິ້ນສັດເສພະເນຈອນໄປ ແລະ ເຮັດໃຫ້ໄປຕົກນ້ຳສ້າງ ແລະ ກໍສ້າງຄວາມເສຍຫາຍໃຫ້ແກ່ເຈົ້າຂອງນ້ຳສ້າງທີ່ຢູ່ເຂດຊົນນະບົດ, ໂດຍສະເພາະແມ່ນນ້ຳສ້າງທີ່ບໍ່ໄດ້ມີການອ້ອມລ້ອມ ຫຼື ຮົ້ວໄວ້ ຫຼືວ່າກໍ່ກຳແພງອ້ອມ. ເພາະຊັ້ນປາກົດການນີ້ກໍເກີດມີບັນຫາ ພາໃຫ້ມີການຖົກຖຽງກັນ ແລະ ເປັນບັນຫາຂອງສັງຄົມຢູ່ໃນເຂດຊົນນະບົດ. ມື້ນີ້ຂ້າພະເຈົ້າຊິໄດ້ມາເອົາບັນຫາກ່ຽວກັບໝາຕົກນ້ຳສ້າງ ມາອະທິບາຍ ແລະ ມາແລກປ່ຽນກັບບັນດາ FC ທັງຫຼາຍ. ສຳລັບໃນກໍລະນີໝາຕົກນ້ຳສ້າງນີ້ ມີບົດໂຈດ ແລະ ຕົວຢ່າງ, ໝາຂອງທ້າວ ກໍ ໄດ້ເລາະຫາອາຫານຢູ່ໃນສວນຂອງທ້າວ ຂ ຈຶ່ງເຮັດໃຫ້ໄປຕົກລົງນ້ຳສ້າງຂອງທ້າວ ຂ ແລະ ເຮັດໃຫ້ນ້ຳຢູ່ໃນນ້ຳສ້າງຫັ້ນເນົ່າເໝັນ. ທ້າວ ຂ ທວງເອົາຄ່າອະນາໄມນ້ຳສ້າງ 600,000 ກີບ, ສ່ວນທ້າວ ກ ກໍທວງເອົາຄ່າໝາ 200,000 ກີບ. ຖ້າວ່າຂາຍໝາໃຫ້ຮ້ານປີ້ງໝາກໍຈະໄດ້ເງິນຢູ່ 200,000 ກີບ. ໂຕນີ້ແມ່ນເປັນບົດໂຈດ. ບາດນີ້ເຮົາມາເບິ່ງໃນກໍລະນີອີງໃສ່ກັບປະມວນກົດໝາຍແພ່ງ ວ່າບົດໂຈດນີ້ມັນຈະຕົກຢູ່ໃນກໍລະນີໃດ ແລະ ຈະມີຄວາມຜິດຊອບແນວໃດ. ການທວງເອົາຄ່າອະນາໄມນ້ຳສ້າງຂອງ ຂ. ຂ ນີ້ສາມາດທວງເອົາຄ່າອະນາໄມນ້ຳສ້າງຈາກທ້າວ ກ ໄດ້ຕາມມາດຕາທີ 488 ປະມວນກົດໝາຍແພ່ງ ຖ້າຫາກວ່າການຕົກນ້ຳສ້າງຂອງໝາມີຄວາມເສຍຫາຍ ແລະ ກໍແມ່ນຄວາມຜິດຂອງທ້າວ ກ. ໜຶ່ງ, ໝາຂອງ ກ ໄດ້ຕົກສ້າງ ແລະ ເຮັດໃຫ້ນ້ຳສ້າງເໝັນ ບໍ່ສາມາດດື່ມໄດ້, ຜູ້ກ່ຽວໄດ້ຮັບຄວາມເສຍຫາຍ. ສອງ, ຄວາມເສຍຫາຍນັ້ນກໍເກີດຈາກການຕົກສ້າງຂອງໝາ. ການຕົກສ້າງນັ້ນບໍ່ແມ່ນການປ້ອງກັນຕົນ ຫຼື ສະພາວະຄວາມຈຳເປັນ, ຈຶ່ງເປັນການລະເມີດກົດໝາຍ. ທ້າວ ກ ຕ້ອງມີຄວາມຜິດ. ເຈົ້າຂອງສັດມີພັນທະໃນການຮັກສາສັດຂອງຕົນເອງ, ບໍ່ໃຫ້ໄປກໍ່ກວນ ແລະ ສ້າງຄວາມເສຍຫາຍແກ່ຊັບສິນຂອງບຸກຄົນອື່ນ. ໝາເປັນສັດປະເພດທີ່ປະປ່ອຍໄປຕາມລຳພັງ, ແຕ່ເຈົ້າຂອງສັດກໍມີຄວາມຮັບຜິດຊອບ ຫຼື ມີພັນທະບໍ່ໃຫ້ສັດຂອງຕົນເອງໄປກໍ່ຄວາມເສຍຫາຍແກ່ຊັບສິນຂອງບຸກຄົນອື່ນ, ຜົນປະໂຫຍດ ຫຼື ສຸຂະພາບຂອງຜູ້ອື່ນ. ສະນັ້ນ, ການບໍ່ຮັກສາສັດ ແລະ ສັດກໍໄດ້ສ້າງຄວາມເສຍຫາຍແກ່ຜູ້ອື່ນນັ້ນ ແມ່ນຄວາມບໍ່ລະມັດລະວັງຂອງເຈົ້າຂອງສັດ ແລະ ມີຄວາມຜິດ. ໝາຍຄວາມວ່າສັດມັນກໍບໍ່ໄດ້ຜິດ, ສິ່ງທີ່ຜິດກໍຄືຄົນນີ້ແຫຼະ. ເຮົາບໍ່ສາມາດທີ່ຈະໄປເອົາຄວາມຜິດກັບສັດໄດ້, ເພາະສັດເປັນຊັບສິ່ງຂອງຂອງຄົນ. ສະນັ້ນ, ຜູ້ເປັນເຈົ້າຂອງສັດນັ້ນກໍຕ້ອງມີຄວາມຮັບຜິດຊອບ. ເຖິງຢ່າງໃດກໍຕາມ, ເມື່ອເບິ່ງພັນທະຂອງເຈົ້າຂອງນ້ຳສ້າງແລ້ວ ແມ່ນບໍ່ຮັກສານ້ຳສ້າງຂອງຕົນເອງຄືກັນ, ໂດຍບໍ່ມີການລ້ອມຮົ້ວ ຫຼື ຮາວປ້ອງກັນໄວ້, ມີຄວາມສ່ຽງສູງທີ່ສັດ ຫຼືວ່າຄົນອາດຈະຕົກລົງໄປໃນນ້ຳສ້າງໄດ້, ຊຶ່ງການກະທຳດັ່ງກ່າວກໍເປັນພັນທະຂອງ ຂ ທີ່ເປັນເຈົ້າຂອງນ້ຳສ້າງເອງ. ຖ້າທ້າວ ຂ ຫາກລ້ອມຮົ້ວໃຫ້ດີໆ, ກໍບໍ່ອາດເຮັດໃຫ້ໝາ ຫຼື ຄົນໄປຕົກລົງໃນນ້ຳສ້າງໄດ້. ສະນັ້ນ, ຄວາມຮັບຜິດຊອບຂອງທ້າວ ຂ ຜູ້ເປັນເຈົ້າຂອງນ້ຳສ້າງ ຈຶ່ງມີຫຼວງຫຼາຍກວ່າຄວາມຮັບຜິດຊອບຂອງທ້າວ ກ. ຜູ້ກ່ຽວຮັບຜິດຊອບສອງສ່ວນສາມ ຫຼື ເທົ່າກັບ 400,000 ກີບ, ສ່ວນທ້າວ ກ ຮັບຜິດຊອບໜຶ່ງສ່ວນສາມ ແລະ ເທົ່າກັບ 200,000 ກີບ. ສະນັ້ນ ຂ ຈຶ່ງສາມາດທວງເອົາເງິນຄ່າອະນາໄມນ້ຳສ້າງຈາກ ຂ ຈຳນວນ 200,000 ກີບໄດ້. ການທວງເອົາຄ່າໝາຂອງ ກ, ກ ສາມາດທວງເອົາຄ່າໝາຈາກ ຂ ຕາມມາດຕາທີ 489 ປະມວນກົດໝາຍແພ່ງໄດ້ 100,000 ກີບ. ເນື່ອງຈາກວ່າຈຳນວນ 300,000 ກີບ, ຈາກຈຳນວນ 300,000 ກີບ, ເນື່ອງຈາກວ່າການຕົກນ້ຳສ້າງຂອງໝານັ້ນ ແມ່ນຄວາມຮັບຜິດຊອບຂອງ ກ ໜຶ່ງສ່ວນສາມ, ອີກສອງສ່ວນສາມແມ່ນຄວາມຮັບຜິດຊອບຂອງ ຂ ເຈົ້າຂອງນ້ຳສ້າງ. ສະຫຼຸບແລ້ວເນາະ ການທີ່ວ່າໝາຕົກນ້ຳສ້າງນີ້ ທັງສອງນີ້ມີຄວາມຜິດເຊັ່ນດຽວກັນ. ໜຶ່ງ ເຮົາອາດຈະມາເບິ່ງວ່ານ້ຳສ້າງຫັ້ນໄດ້ມີການລ້ອມຮົ້ວອ້ອມໄວ້ບໍ່, ໄດ້ມີການເຮັດກຳແພງອ້ອມໄວ້ບໍ່. ສະນັ້ນ ທ້າວ ກ ນີ້ ທ້າວ ຂ ນີ້ ເຈົ້າຂອງນ້ຳສ້າງນີ້ ບໍ່ໄດ້ລ້ອມຮົ້ວ ແລະ ກໍບໍ່ໄດ້ປ້ອງກັນ. ສະນັ້ນ ມີຄວາມສ່ຽງສູງທີ່ສຸດທີ່ສັດ ຫຼືວ່າຄົນຈະຕົກລົງໄປນ້ຳສ້າງ ແລະ ເຮັດໃຫ້ຊີວິດຂອງສັດ ຫຼືວ່າບຸກຄົນນັ້ນໄດ້ຮັບຄວາມເສຍຫາຍ. ແລະ ເບື້ອງຂອງເຈົ້າຂອງໝາກໍຄືທ້າວ ກ ຫັ້ນ, ເຈົ້າຂອງໝາກໍມີຄວາມຜິດເຊັ່ນດຽວກັນ. ຄວາມຜິດທີ່ວ່າເຈົ້າຂອງໝາຫັ້ນບໍ່ມີຄວາມຮັບຜິດຊອບໃນການປົກປັກຮັກສາສັດລ້ຽງຂອງຕົນເອງຢູ່ໃນຄວາມທີ່ເໝາະສົມ, ໂດຍມີການປະປ່ອຍລອຍເລີຍໄປຕາມຖະໜົນຫົນທາງ, ໄປຕາມບ້ານຕາມຊ່ອງ, ມັນກໍມີໂອກາດທີ່ຈະໄປສ້າງຄວາມເສຍຫາຍແກ່ບຸກຄົນອື່ນ, ອາດຈະໄປທຳຮ້າຍຄົນອື່ນໂດຍການກັດ ຫຼືວ່າໄປຕົກນ້ຳສ້າງຂອງຜູ້ອື່ນກໍມີເນາະ. ເພາະຊັ້ນມາສະຫຼຸບແລ້ວນີ້ ລະຫວ່າງສອງຄົນນີ້ ທ້າວ ກ ແລະ ທ້າວ ຂ ຜູ້ໃດມີນ້ຳໜັກຫຼາຍກ່ອນກັນ? ກໍສະແດງວ່າເຈົ້າຂອງນ້ຳສ້າງນີ້ມີນ້ຳໜັກຫຼາຍກວ່າ ຫຼືຜິດຫຼາຍກວ່າແຫຼະ. ເວົ້າລວມໆກໍແມ່ນມີຄວາມຜິດຫຼາຍກວ່າ ເນື່ອງຈາກວ່ານ້ຳສ້າງນີ້ນະ ທີ່ເຮົາບໍ່ລ້ອມຮົ້ວ ບໍ່ອ້ອມຮອບໄວ້ນີ້ ມີໂອກາດສູງທີ່ສັດ ຫຼືວ່າຄົນຈະໄປຕົກລົງ. ຖ້າວ່າຜູ້ກ່ຽວຫາກມີການອ້ອມຮົ້ວໄວ້ ເຮັດກຳແພງອ້ອມໄວ້ ຄົນ ຫຼືວ່າສັດກໍຈະບໍ່ໄປຕົກລົງ. ສ່ວນວ່າທ້າວ ກ ຫັ້ນ ເຈົ້າຂອງໝາຫັ້ນ ອາດຈະມີຄວາມຜິດໜ້ອຍກວ່າເນາະ. ຄັນຊັ້ນເຮົາມາເບິ່ງວ່າໃນການໃຊ້ແທນຄ່າເສຍຫາຍນີ້ ຜູ້ທີ່ມີຄວາມຜິດຫຼາຍກວ່າກໍຄືທ້າວ ຂ ເນາະ, ຜູ້ທີ່ມີຄວາມຜິດຫຼາຍກວ່າແມ່ນທ້າວ ຂ ເດ້ ເຈົ້າຂອງນ້ຳສ້າງ. ຄັນຊັ້ນທ້າວ ຂ ນີ້ຕ້ອງຮັບຜິດຊອບສອງສ່ວນ, ສ່ວນທ້າວ ກ ນີ້ ເຈົ້າຂອງໝານີ້ ມີຄວາມຮັບຜິດຊອບໜຶ່ງສ່ວນ. ຄັນຊັ້ນ ຈຳນວນເງິນນີ້ 300,000 ກີບນີ້ ແມ່ນໜຶ່ງສ່ວນແມ່ນມອບໃຫ້ກັບທ້າວ ກ, ອີກສອງສ່ວນແມ່ນມອບໃຫ້ກັບທ້າວ ຂ ເຈົ້າຂອງນ້ຳສ້າງເນາະ. ອັນນີ້ມັນເປັນບົດໂຈດ ແລະ ບົດຄວາມກ່ຽວກັບໝາຕົກນ້ຳສ້າງ ວ່າແມ່ນຜູ້ໃດຈະຮັບຜິດຊອບ. ເຈົ້າຂອງນ້ຳສ້າງກະທວງເອົາຄ່າອະນາໄມນ້ຳສ້າງ, ເຈົ້າຂອງສັດກະທວງເອົາຄ່າສັດ. ຄັນຊັ້ນເຮົາມາເບິ່ງແລ້ວ ທັງສອງຄົນນີ້ມີຄວາມຜິດທັງໝົດ ແລະ ກະມີຄວາມຮັບຜິດຊອບນຳກັນທັງໝົດເນາະ. ສ່ວນວ່ານ້ຳໜັກຂອງແຕ່ລະຄົນນັ້ນອາດຈະແຕກຕ່າງກັນເນາະ. ທ້າວ ຂ ເຈົ້າຂອງນ້ຳສ້າງນີ້ອາດຈະມີຄວາມຜິດຫຼາຍກວ່າ ເນື່ອງຈາກວ່າຜູ້ກ່ຽວຫາກບໍ່ລ້ອມຮົ້ວ ບໍ່ອ້ອມຮອບ ບໍ່ເຮັດກຳແພງອ້ອມເພື່ອບໍ່ໃຫ້ສັດ ຫຼື ຄົນໄປຕົກລົງ. ແລະ ກ ນີ້ກໍມີຄວາມຜິດໜ້ອຍກວ່າທີ່ວ່າບໍ່ປົກປັກຮັກສາສັດລ້ຽງຂອງຕົນເອງຫັ້ນ, ບໍ່ໄດ້ຜູກ ບໍ່ໄດ້ມັດ ປະປ່ອຍເລີຍເນາະ. ເພາະວ່າສັດປະເພດໝານີ້ເປັນສັດລ້ຽງທີ່ປະເພດທີ່ປະປ່ອຍເລີຍເນາະ, ປະປ່ອຍໄປຕາມບ້ານຕາມຊ່ອງຕ່າງໆແຫຼະເນາະ. ຫາກໄປສ້າງຄວາມເສຍຫາຍແກ່ຜູ້ອື່ນກໍຕ້ອງໄດ້ຮັບຜິດຊອບເຊັ່ນກັນ ສຳລັບເຈົ້າຂອງສັດກໍໄດ້. ອັນນີ້ມັນເປັນບົດຄວາມ ແລະ ບົດໂຈດທີ່ໄດ້ຫຍິບຍົກເອົາມາໃຫ້ບັນດາແຟນໆລາຍການໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບບັນຫານີ້ເກີດຂຶ້ນ. ຖ້າຫາກວ່າມີກໍລະນີເກີດຂຶ້ນຢູ່ທີ່ ທ້ອງຖິ່ນຂອງທ່ານກໍສາມາດນຳເອົາກໍລະນີສຶກສານີ້ໄປເຍືອງໃສ່ ຫຼື ໄປເປັນບ່ອນອີງໃນການຈັດຕັ້ງປະຕິບັດ ເພື່ອໃຫ້ການແກ້ໄຂບັນຫາຂອງພວກທ່ານຫັ້ນໄດ້ຮັບການປະນີປະນອມ ຫຼືວ່າໄດ້ຮັບການແກ້ໄຂໃຫ້ມັນສອດຄ່ອງ ແລະ ຖືກຕ້ອງຕາມລະບຽບກົດໝາຍ. ມາຮອດນີ້ລາຍການຮຽນຮູ້ກົດໝາຍລາວໃນຊ່ອງຢູທູບ ໂຄເຄນ ອິນສຸວັນ ກໍຈົບລົງພຽງເທົ່ານີ້. ຖ້າຫາກທ່ານໃດມີຄວາມສົນໃຈຢາກຮູ້ ຢາກປຶກສາທາງດ້ານກົດໝາຍ ກໍສາມາດໂທເຂົ້າມາໃນເບີໂທລະສັບທີ່ໃຕ້ຄອມເມັນ ຫຼື ທ່ານໃດຢາກກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ເຈົ້າຂອງລາຍການ ກໍສາມາດກົດຊັບສະໄຄຣບ໌ໄວ້ ຫຼື ກົດແຈ້ງເຕືອນ ແລະ ກໍກົດໄລ້ ເພື່ອຈະໄດ້ພົບກັນໃໝ່ໃນອີພີຕໍ່ໄປ. ສຳລັບອີພີນີ້ກໍຂໍກ່າວຄຳວ່າ ສະບາຍດີ.